ຖົ້າແກ່ໃຜເປັນຄືເຖົ້າແກ່ຂ້ອຍບໍ່ທຸກຄົນເນາະ. ເວົ້າເລື່ອງບອກເລື່ອງເບຍເລື່ອງເຫຼົ້າເມົາສຸລານີ້ ໂອ້ ບໍ່ແມ່ນວ່າເພິ່ນລະສະໜັບສະໜູນເດ້ພີ່ນ້ອງເອີຍນະ. ບອກວ່າ ໂອ້ຍ ຂໍເບຍແດ່ ເຖົ້າແກ່ເພິ່ນວ່າ ເອົ້າ ຈັດໄປ ເພິ່ນວ່າ ສອງເຍືອກພີ່ນ້ອງເນາະ ຫຼືວ່າບ້ານເຮົາເອີ້ນສອງໂຖເນາະ. ແໜ້ນໆ ເຕັມໆ ຟອງຂຶ້ນໂວ້ຍໆ ເປັນເບຍລາວເດີທຸກຄົນເດີ ເບຍລາວບ້ານເຮົາເນາະ ເບຍສົດລາວເຮົາ. ຂອງແທ້ ຂອງແທ້ ຍອມຮັບໃຈເຖົ້າແກ່ຂ້ອຍສຸດໆເນາະ. ອ່ະ ຂອບຄຸນຄັບຜົມ ຂອບອົກຂອບໃຈທຸກຄົນ ຝາກຕິດຕາມ ກົດໄລກົດແຊໃຫ້ແດ່. ໃຜທີ່ມາທຳງານຢູ່ຕ່າງແດນຄືຂ້ອຍ ຕ່າງປະເທດຄືຂ້ອຍນີ້ເນາະ ກະຄັນໄດ້ນາຍຈ້າງດີໆແບບນີ້ ເຮົາກະຊື່ນໃຈເນາະທຸກຄົນ ເຮົາກໍມີກຳລັງໃຈສູ້ເນາະ. ບາງຄົນຊິຄິດ ໂອ້ຍ ສະເພາະເບຍອັນອີ່ຫຍັງແບບອັນນີ້ກໍຊິປານນັ້ນພຸ້ນບໍ? ເຂົ້າໃຈຄຳວ່າບາງຄົນນະ ຢ່າວ່າແຕ່ເບຍເນາະ ເຂົ້າຄຳໜຶ່ງເຂົາກໍບໍ່ໃຫ້ເຮົາເດີ ຂ້ອຍຊິບອກໄວ້ກ່ອນເນາະ ເຂົ້າຄຳດຽວເຂົາກໍບໍ່ໃຫ້ເຮົາກິນເນາະ ຕ້ອງຊື້ເອົາ. ແຕ່ວ່າໃຈສະປອດ